ຊີວິດນາງຈອມເວີຍພຸ້ນ. ໝົດແລ້ວນັ້ນນີ້ນະ ໝໍ້ແຮ່ແຕກກະໂປະ ຣັງກັງຣັງບຸງ ໝໍ້ແຮ່ແຕກກະໂປະເອົາມາໝົດເລີຍ. ໂອ້ ບໍ່ມາຢູ່ນີ້ພໍແລ້ວຕິບາດນີ້ນະ. ໜັກເຕີບ. ປາໂທ້ ມີຂຽງ ມີໝໍ້ໜຶ້ງ ໝໍ້ແກງ ແຟັບສະບູ ເຂົ້າສານພຸ້ນ. ໂທ້ ເມື່ອແຕ່ມື້ນັ້ນນີ້ ມາເຈື່ອນ ຕ້ອງຍ້ອນອັນນີ້ແຫຼະ ໄປເລີຍ. ໂຊກດີເດີລູກເດີ. ໂອ້ ຊີວິດນາງຈອມໃຈ. ຈອມ ບໍ່ກິນເຂົ້າກັນນະລູກ. ສະບາຍດີ ສະບາຍດີທ່ານຜູ້ຊົມເນາະ. ຖືວ່າຄລິບນີ້ເປັນຄລິບທີ່ບ່າວບຸນນຳຈະໄດ້ກັບໄປບ້ານໄປເມືອງກ່ອນພີ່ນ້ອງເນາະ ເພາະວ່າລໍຖ້າຫົວໜ້າເຜົ່າພໍ່ບຸນໄທກໍບໍ່ເຫັນມາ ບາງເທື່ອອາດຈະເຫັນກັນຢູ່ກາງທາງເບາະເນາະ. ລະວ່າກັນພຸ້ນແຫຼະ. ເບິ່ງອັນກາເຟນີ້ຝາກໄວ້ອັນຫາພໍ່ບຸນໄທເດີ. ຝາກໄວ້ໃຫ້ເພິ່ນພີ່ນ້ອງ ແລ້ວກະເພິ່ນກະຝາກອັນໂຄມນີ້ໃຫ້ອັນຊາກແລ້ວມາໃຫ້. ບັດນັ້ນລູກຊາກແລ້ວເຮົາລູກມາໃຫ້ເນີ. ຈອມນະ ຈອມແລ້ວເອົາມາແລ້ວໄປຈອມຊາກ ເຕັມແລ້ວເອົາມາ ເຕັມເອົາມາ. ຖືວ່າພີ່ນ້ອງເອີຍ ຖືວ່າບ່າວບຸນນຳກະແຈກຢາຍເຂົ້າ ເຂົ້າສານ ກາເຟ ຂອງກິນ ມີປາກະປ໋ອງ ປາແຫ້ງນະ ທົ່ວທຸກຢ່າງເນາະ ຖືວ່າມອບໃຫ້ເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ກຽມກັບບ້ານກັນບາດນີ້ ແນ່ ລູກຊິໄດ້ກັບບ້ານກ່ອນເດີ. ເບິ່ງແລຕົວເອງໃຫ້ດີ ຄັນວ່າເຂົ້າໝົດແລ້ວກະຢາກອອກບ້ານກະໄປຫາລູກ. ອັນບ້ອງຝົນຕົກແລ້ວໄປບ້ອງ ເບິ່ງນ້ຳໜອງແລ້ວກໍກັບໄປ. ອັນບ້ອງຝົນຕົກ ຝົນຕົກນີ້ກໍເມື່ອ ມາຫາລູກເດີ. ນີ້ກໍບໍ່ໄດ້ກິນຫຍັງເລີຍ. ຢູ່ນີ້ກໍບໍ່ໄດ້ກິນຫຍັງ ເພິ່ນຍັງບໍ່ຍອມພີ່ນ້ອງ ເພິ່ນຍັງຊິ ຕັກແຕ່ຕີແປດກໍບໍ່ໄດ້ໄປ. ອັນໄປນີ້ກໍເຮັດນີ້ກໍໄດ້ ໄດ້ຫຼາຍນີ້ກໍໝົດ. ແພດເຖົ້າແລ້ວ ເມື່ອໄປບໍ່ໄດ້ແລ້ວ ແພດນະ. ກຽມເຄື່ອງກ່ອນພີ່ນ້ອງ. ໂອເຄ ກຽມເຄື່ອງຮຽບຮ້ອຍ. ເປັນຈັ່ງໃດ ໝານີ້ບໍ່ເມືອນຳຫວາ? ໄປ ເມືອນຳບໍ່? ເມືອນຳບໍ່? ຮະ ໄປເມືອບ້ານບໍ່? ໄປຢູ່ບ້ານບໍ່? ຢູ່ນີ້ກໍອຶດຂອງຢູ່ຂອງກິນກໍ ນີ້ເຈັບໝົດແລ້ວພີ່ນ້ອງເອີຍ. ໜ້າຈະແມ່ນອັນສັດ ໝາທີ່ນາຍພານເຂົາເຈົ້າພາມາຫາກິນພີ່ນ້ອງ ເບິ່ງນີ້ນະ. ຄັນບໍ່ແມ່ນໝາເຜົ່າຕົງເຫຼືອງ ໝາເຜົ່າຕົງເຫຼືອງນີ້ກໍຊິບໍ່ແມ່ນບໍ? ພໍມາເບິ່ງແລ້ວຕ້ອງແມ່ນສັດກັດເນາະ ບໍ່ແມ່ນງູກໍແມ່ນໝູ ຫຼືຫຍັງຕ່າງກັດພີ່ນ້ອງເອີຍ. ແລ້ວກໍໄຂ່ໝົດເດ້ ແມ່ນງູກໍແມ່ນໝູນີ້ແຫຼະ. ຄັນເມືອນຳກະດີ ຄັນບໍ່ເມືອນຳກະໄວ້ເປັນເພື່ອນຂອງຍາຍມີນີ້ກະດີເນາະ ຈະໄດ້ເອີ້ນກັບກ່ອນລະ. ເດີນທາງກັບໄປເບິ່ງ ບາງເທື່ອຮອດພຸ້ນເຫັນອັນຢູ່ໃນກາງທາງກະໂອເຄເດີແມ່ເດີ ລູກກັບກ່ອນເດີ. ບາຍບາຍ. ດູແລຕົວເອງໃຫ້ດີ ຂອງຢູ່ຂອງກິນກໍໃຫ້ໝົດລະ. ໂອ້ ເບົາໂຍງເລີຍພີ່ນ້ອງ ບາດນີ້ກັບບ້ານກັນ. ສຽມໄວ້ກຸດມັນ ທູບຫຍັງກະຈູດໄລ່ຍຸງໝົດລະພີ່ນ້ອງເອີຍ. ໃຊ້ມັນເປັນປະໂຫຍດແນວນັ້ນ. ໂອ້ ເດີ ລູກກັບກ່ອນເດີ. ພີ່ນ້ອງ ໂດຍ ເພິ່ນຍັງຊິເຂົ້າໄປຫ້ວຍໝ້ຽງຕື່ມ ໄປຫາກິນ ກິນແລ້ວໄດ້ປູໄດ້ປາ ໄດ້ຂອງຢູ່ຂອງກິນ ເພິ່ນຍັງຊິກັບມາລອບສອງພີ່ນ້ອງ. ກັບມາພັກຢູ່ນີ້ເອົາແຮງແລ້ວ ເພິ່ນກໍຊິກັບໄປບ້ານເຮົາ ຕາມເພິ່ນວ່າ ຄັນບໍ່ຕົວະເຮົາເນາະ. ເອົາ ແຕ່ວ່າແນວໃດກໍຕາມຄວາມສະດວກ ເພາະວິຖີຊີວິດຂອງເຂົາເຈົ້ານີ້. ໄປ ຫົວໜ້າເຜົ່າກໍບໍ່ມາເທື່ອ ເຜົ່ານັ້ນກໍຝາກໄວ້ຢູ່ນີ້ລະ. ໄປ ເດີນທາງກັນ ບາງເທື່ອຊິໄດ້ພົບກັນຢູ່ກາງທາງບໍ່ຈັກລະ. ໄປພີ່ນ້ອງເອີຍ ໂອ້ຍ ດູແລຕົວເອງໃຫ້ດີເດີ ແມ່ເຖົ້າມີເດີ. ເປັນຫ່ວງເຈົ້າຢູ່ ແຕ່ກໍເຂົ້າໃຈວ່າວິຖີຊີວິດຂອງເຈົ້າເນາະ ເຈົ້າກໍມັກແບບນີ້ນະ. ຢ່າງໜ້ອຍເພິ່ນກໍວ່າຊິໄດ້ກັບບ້ານຫາເຮົາຢູ່ພີ່ນ້ອງເອີຍ. ໂອ້ ພໍຕ້ອງ ເລື່ອງນີ້ກໍບໍ່ແນວໜຶ່ງ ເປັນແນວໜຶ່ງກໍບໍ່ຮູ້ ບາງເທື່ອເຮົາ ບາງເທື່ອກໍອາດຈະເປັນເນາະ ເພາະວ່າລາວຢູ່ພຸ້ນຝັ່ງນັ້ນ ລາວບໍ່ມີເຂົ້າບໍ່ມີຫຍັງກິນເດ້. ໄປເບິ່ງບ້ານເກົ່າເພິ່ນ ດຽວໄປພົບກັນແຮງ ບາງເທື່ອເຂົາເຈົ້າລີເຮົາບໍ. ເພາະນີ້ກໍບໍ່ເຫັນລາວລຸກຢືນຈັກເທື່ອພີ່ນ້ອງເນາະ ມາກໍມີແຕ່ນັ່ງແລ້ວກໍນອນ. ບາງເທື່ອກໍອາດຈະເປັນຄືເຂົາເວົ້າຫັ້ນແຫຼະ. ອັນນີ້ເປັນບ້ານເກົ່າແກ່ເດີພີ່ນ້ອງ ບ້ານແບບດັ້ງເດີມອັນນີ້ນະ. ນາງຈອມນີ້ບໍ່ເຫຼືອແຫຼະ ແນວໃດກໍຕ້ອງໄດ້ເຂົ້າມານຳຫົວໜ້າເຜົ່າ. ນີ້ເຂົາເຈົ້າກໍມາຢ້ຽມທຳຂ່າວຢູ່ເດ້ນີ້ ເຫັນຮອຍນີ້. ບໍ່ເຫຼືອມາເປັນເມຍຫົວໜ້າເຜົ່າລະ. ນາງຈອມເອີຍ ຜູ້ດີຜູ້ດັກ. ໂອເຄວ່າ ນີ້ ອັນນີ້ເປັນບ້ານຂອງຫົວໜ້າເຜົ່າເພິ່ນ ເປັນໝົດແລ້ວເພິ່ນຍ້າຍເນາະ. ເຄື່ອງຫຍັງເຄາະໄວ້ຫັ້ນ ເຄື່ອງໄອ້ນູນບໍ່ຫັ້ນ. ພຸ້ນເຄື່ອງຫົວໜ້າ ເຄື່ອງພໍ່ບຸນໄທຢູ່ພຸ້ນ. ນີ້ ໄປພີ່ນ້ອງ ເດີນທາງພົບກັນແຕ່ລະໄລຍະເນາະ. ມາຮອດນີ້ໄດ້ຍິນສຽງຕໍ່ ເໝືອນສຽງນາຍພານຕໍ່ກະຮອກຕໍ່ກະແຕ. ກໍຖືວ່າແມ່ນດັ່ງທີ່ບ່າວບຸນນຳຄິດເນາະ ກໍຖືວ່າເປັນນາຍພານ ເພິ່ນມາຫາຢູ່ຫາກິນພີ່ນ້ອງ. ຖາມແລ້ວ ຖາມວ່າພໍ່ບຸນໄທເຫັນບໍ່ ກໍບໍ່ເຫັນພີ່ນ້ອງເອີຍ. ມັນແນວໃດ ຫຼືວ່າເຂົາໄປທາງອື່ນບໍ່? ບໍ່ໜ້ານະເນາະ ເຂົາຕ້ອງບໍ່ໄປເນາະ ເຂົາຕ້ອງມາທາງນີ້ແຫຼະ. ຕັ້ງແຕ່ວ່າເຂົາຕ້ອງລໍໃຫ້ບ່າວບຸນນຳອອກໄປແລ້ວເຂົາຈຶ່ງເຂົ້າມາບໍ ຫຼືວ່າຈັ່ງໃດ? ໄປ ເດີນທາງບາດນີ້ເນາະ ເຫັນກໍເຫັນ ບໍ່ເຫັນກໍຢ່າ ໃຫ້ຢູ່ພຸ້ນ ເຂົາກໍເອົາໃຫ້ແລ້ວເນາະ. ແລ້ວເຮົາມາຮອດນີ້ກໍບໍ່ເຫັນວີ່ແວວເນາະ ພໍ່ບຸນໄທບໍ່ທັນອອກມາເທື່ອ. ປາໂທ້ ຄັນສົມມຸດນຳໄປຮອດເຮືອນບໍ່ມານີ້ ສະແດງວ່າຂີ້ຕົວະເຮົາຂະໜາດແຫຼະ. ເຮົາຫວັງເພິ່ງອີ່ຫຍັງບໍ່ໄດ້ເດ້. ນັດພົບກັນຢູ່ອັນຫ້ວຍມຽງພຸ້ນນະ. ຄັນແມ່ນໄປຖ້ານີ້ ເຮົາຖ້າຂອງຢູ່ຂອງກິນ ຫຼືວ່າຖ້າອີ່ຫຍັງຕ່າງທີ່ວ່າຈຳເປັນທີ່ເຂົ້າມານຳຫຼັງນີ້ບໍ່ເກີດແລ້ວເດ້. ໂອ້ ປາໂທ້ ນົກປີດ ບໍ່ເຫັນປານນີ້ພີ່ນ້ອງເອີຍ. ໄປ ກັບບ້ານໄປເລື້ອຍໆເຮົາເນາະ ຈະໄດ້ພົບເຂົາເຈົ້າ ຫຼືວ່າບໍ່ພົບກະ ບາງເທື່ອເຂົາເຈົ້າໄປທາງອື່ນກະເລື່ອງຂອງເຂົາພີ່ນ້ອງເອີຍເນາະ. ໂທ້ ມາຮອດເຮືອນພໍ່ບ້ານລະ. ນີ້ແມ່ເພິ່ນເຮັດຫຍັງ? ຕົ້ມບອນໃຫ້ໝູ. ສະບາຍເລີມາ ສະແດງບໍ່ເຫັນພໍ່ບຸນໄທມາເທື່ອນີ້ ບໍ່ເຫັນ ພໍ່ບຸນໄທນີ້ແຫຼະ. ໂອ້ ຕົ້ມບອນໃຫ້ໝູ. ອ້າວ ນັດກັນວ່າຊິມາມື້ເຊົ້ານີ້ນະ ແລ້ວລູກກໍມາກ່ອນ ບໍ່ເຫັນມາປານນີ້. ແມ່ນ ຕອນນີ້ 1 ໂມງປາຍ 1 ໂມງປາຍ 1 ນາທີແລ້ວນີ້. ປີ້ງເດືອນໜຶ່ງນະ ນະ ປີ້ງເດືອນໜຶ່ງນະ ນະ ປີ້ງກະແຕ່. ພີ່ນ້ອງ ເຊີມໃໝ່ແປັບໜຶ່ງກ່ອນເນາະ ບໍ່ເຫັນພີ່ນ້ອງເອີຍ. ພີ່ນ້ອງ ແລ້ວໆກະມາແທ້ໆ ນ້ອງຈອມນຳກົ້ນມາຕ່ອຍໆ ພຸ້ນ. ມື້ຄືນນີ້ເບິ່ງຄືຊິມັກພໍ່ບຸນໄທແຫຼະ ພໍ່ບຸນໄທກໍຊິມັກ ໂອ້ ໄປນອນນຳກັນມື້ຄືນນີ້ ນອນເປາະແປະກັນເລີຍ ນອນຢູ່ເຮືອນບັກນູນ. ເພິ່ນມາແລ້ວພີ່ນ້ອງເອີຍ. ໃຊ່ປະ? ຊີວິດນາງຈອມເອີຍ ພຸ້ນ. ໝົດແລ້ວນະນີ້ນະ. ຕາມກຳຕາມເວນວ່າເດີ ສຸດທີ່ແລ້ວ ແມ່ລາວກໍຫ້າມສຸດທີ່ແລ້ວ ແຕ່ບໍ່ຟັງ. ເສຍດາຍເດ້ ອະນາຄົດຍັງກຳລັງຈະເຕີບໂຕ. ເຮັດແລ້ວ ອອກມາເຮັດແລ້ວເດ້. ອອກມາແລ້ວ. ປ້າ ຍັງມີຮອດຄຽງຮອດເຄິ່ງຢູ່ໄປ ຄືຊິໄປດົນໂອນນີ້. ໂອ້ ຫາກໍມາ ປາດເທີ ເທີ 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 ໝໍ້ແຮ່ແຕ່ກະໂປະ ເຣິງກັງຣັງບູງ. ກາເຟລູກເອົາໄວ້ນຳອັນນັ້ນເດີ ເອົາໄວ້ນຳອີ່ໝີ່ຫັ້ນເດີ. ໂທ້ ມີຫຍັງເດ້ລູກ ເປຫຍັງ? ປັດໂທ້ ໝໍ້ແຮ່ແຕ່ກະໂປະເອົາມາໝົດເລີຍ. ໂອ້ ບໍ່ມາຢູ່ນີ້ພໍລະຕິ ບາດນີ້ນະ. ຮະ? ຢູ່ເທິງຫັ້ນນະ. ກິນເຂົ້າແລ້ວ. ໄປພຸ້ນ ໄປຕັ້ງເຮືອນຫຼັງດຽວຢູ່ນຳກັນເລີຍຕິ ນີ້. ໂທ້ ຄືບໍ່ມາແຕ່ເຊົ້າ ຈົນຄ່ຳອີ່ເພາະ ລຸກຖ້າບັກໂດນ. ຊິພາກັນໄປໃສນີ້ເພາະ? ໂອ້ຍ ມາຍ່າງມາບໍ່ຮອດ. ຊິພາກັນໄປທາງຫ້ວຍເສນານີ້. ໄປນີ້ ຄ່ຳແລ້ວ. ຄ່ອຍໄປ. ຢາກກິນນ້ຳ. ໂອ້ຍ ປາດໂທ້ ມີຫວດມີຫຍັງເດ້. ປາດໂທ້ ໜັກບໍ່ເບິ່ງເດີ. ໜັກເຕີບ. ປາດໂທ້ ມີຄຽງ ມີໝໍ້ໜຶ້ງ ໝໍ້ແກງ ແຟັບສະບູ ເຂົ້າສານພຸ້ນ. ປາດໂທ້ ເຈົ້າບໍ່ໄດ້ມັດອັນນີ້ ມັດນີ້ ມັດວຽກງານ ໄປໃສ? ໄປຊິໄດ້ກໍບໍ່ໄດ້ນຳເຂົາ. ນີ້ກໍແມ່ເຖົ້າມີວ່າຊິຢາກຕາຍຢູ່ປ່າ. ບອກທີ່ຫຶງນີ້ ຢູ່ທີ່ບ້ານ ວ່າຢາກຕາຍຢູ່ປ່າ. ມັນງ່ວງເຂົາກໍບໍ່ປະ ເຂົາຍັງຊິບິດ ຢາກຕາຍຢູ່ປ່າຫັ້ນ ລະວ່າຊີ້ເລີຍ. ຖືວ່ານັ້ນເນາະ ເຮັດແນວໃດເນາະ. ຕາຍກໍຕາຍ ບໍ່ຢາກຕາຍກໍຍັງກໍຢູ່ຍັງເນາະ. ຊອກກິນຊອກນີ້ຊອກນັ້ນ ຊອກປູຊອກປາກໍຈັກບໍ່ໄປບໍ່ໄດ້ເນາະ. ເນາະ ມັນຍັງດິນດອນຢູ່. ແມ່ນ. ມັນກໍເຮົາໃຫ້ເຮົາເຖົ້າກໍຢ່າ ກໍຊອກກິນ. ໄອ້ ອາແມ່ ແມ່ຊອມັນທັງໄປທັງມາ ທັງມາທັງໄປ ຈະກິນປາກໍລົງໄປຫາກິນ ຈະກິນປູກໍລົງໄປກິນ. ຄືນຳເຂົາເຮັດ ກໍຄືລາວລຸງນີ້ເຂົາເຮັດ ເຂົາເອົາໄມ້ທອງໄປທາງໄປທາງໄປ. ຊ່າງມັນກໍເຂົາໄປຫາກິນນະເພິ່ນວ່າ. ເຂົາເອົາວິງເຊດຊ້ອນໄດ້ ໄດ້ຈັກເລັກຈັກນ້ອຍເຂົາມາ ເຂົາເອົານ້ອຍຊິກິນໄດ້ອີ່ມກໍໄປຫາເປັນລ້ານຫັ້ນ ລ້ານ ໂອ້ ກິນ. ເປັນໝໍເດ້. ໝໍກໍປວດ. ແກ້ມຕະຫຼອດມາຈົມມືດແກນະ ນີ້ມັນປິດ ມັນປິດໂລດ. ສະບາຍອາກຸນແວດອັນນັ້ນຕິ ເດ້ຈະຫານເອີ ເດ້ຈຸເດ້ນີ້ຊອກແທ້ເອົາວ່າເອີ ເນາະ ສະບາຍນະເອີ. ໂອ້ ໂອ້ ສະກົດສະບູພາສາກັນເນາະ. ແນ່ ຄົນລະການກໍບໍ່ຮູ້ ແຕ່ວ່າຍັງນຳລະບົດອຸ້ມກໍບໍ່ບົດອຸ້ມ ບົດອຸ້ມ ບົດອຸ້ມ ແຕ່ວ່າຈະກິນນ້ຳ ນ້ຳເຮົາກິນ ແຕ່ວ່າຢາ ຢາສູບ ຢາສູບ. ໂອ້ ທີ່ລາວລຸ່ມຫຼາຍ. ນີ້ຢູ່ບັນເທິງຫັ້ນ. ເດີນທາງປອດໄພເດີລູກຈອມເດີ. ໂດຍ. ນັ້ນກໍມາຢາມແມ່ນົກ ຢາມແມ່ລີເດີ. ໂດຍ. ຢ່າໄປດົນຫຼາຍເດີ ຄິດຮອດກໍ ເອົາເສື້ອເຮັດຖົງເລີຍ. ໂອ້ຍ ຫຼຸດແລ້ວ. ແປງກະເປກັນກ່ອນ ເພິ່ນວ່າ. ມັດກໍໄດ້ ພົບແລ້ວກໍມັດເລີຍ. ເສື້ອເດ້ນີ້ນະ ເຮັດເປັນກະເປຈົນໄດ້. ນີ້ເຫາະ ກວຍຈີ ເປໄດ້ລະ. ມັນ ອັນນີ້ກໍຫຼຸດຊະ. ກິນເຂົ້າເນາະ. ເອົາກ່ອນ ເອົາໄປກິນ. ຍໍແລ້ວມາ. ກິນເຂົ້າເນາະ ກິນເຂົ້າ ກິນເຂົ້າຈຶ່ງໄປ. ເມື່ອແຕ່ມື້ນັ້ນນີ້ ມາເຈີຕ້ອງຍ້ອນນັ້ນນີ້ແຫຼະ. ໄປເລີຍ ໂຊກດີເດີລູກເດີ. ໂອ້ ຊີວິດນາງຈອມໃຈ. ຈອມ ບໍ່ກິນເຂົ້າກັນນະລູກ. ເຈົ້າ ເຈົ້າ. ກິນເຂົ້າ ກິນເຂົ້າຈຶ່ງໄປວ່າ. ຝາກເບິ່ງລູກເບິ່ງເຕົ້າດີໆເດີ ຫົວໜ້າເດີ ໃນບ້ານເດີ. ເລື່ອງໂກ້ຫົວ ກິນເຂົ້າໜຶ່ງ ໂອ້ຍ ເຮົາລະຕົ້ມເຈົ້າຫັ້ນ ຢ້ານຊິບໍ່ພໍກິນ. ຄືຊິມັນເປັນປີຕິ ຊິມາ ໝໍມັນຍັງໄປໝົດເລີຍ. ເອົາໄປກິນງໍກັບປວດ ງໍແກ້ວ ຫໍ່ໄວ້ບ້ານ ນີ້ ໄປກິນງໍ. ເດີນທາງປອດໄພພໍ່ເອີຍ. ງໍນັ້ນໜັກ. ກິນເຂົ້າກ່ອນ ເຮີ້ຍ ອ້າວ ບໍ່ຢາກເນາະ. ເບິ່ງຕົວພະເຈົ້າຍັງບໍ່ເຂົ້າ ບໍ່ພໍກິນ ພາກັນໄປ. ເພິ່ນເດີນທາງກັບກັນລະພີ່ນ້ອງເອີຍ. ໂອ້ ຖືວ່າແນວນັ້ນແຫຼະເນາະພີ່ນ້ອງເນາະ ຖືວ່າຄລິບນີ້ບ່າວນັນຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ກຽມເດີນທາງກັບບ້ານກັນຕໍ່ບັດນີ້ເນາະ ແລ້ວວ່າກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.